ພີ່ນ້ອງຊາວລາວພັດຖິ່ນນ້ຳຕາຄອເບົ້າ ຫຼັງຈາກທີ່ໄດ້ເຂົ້າມາຮ່ວມສະເຫຼີມສະຫຼອງວັນຊາດລາວຄົບຮອບ 50 ປີ ໄດ້ມາຢຽບພື້ນແຜ່ນດິນແມ່ອີກຄັ້ງໜຶ່ງ. ບໍ່ຄິດບໍ່ຝັນວ່າລັດຖະບານລາວຈະເປີດໂອກາດຈັດພິທີຕ້ອນຮັບແບບນີ້, ຫຼາຍຄົນນ້ຳຕາຊຶມ ພາກພູມໃຈຫຼາຍ. ສະບາຍດີ FC ແຟນຄລັບ ຜູ້ທີ່ຢູ່ທັງໃກ້ ແລະ ກະໄກ, ໂດຍສະເພາະພີ່ນ້ອງຊາວລາວ ບໍ່ວ່າຈະຢູ່ໃນຜືນແຜ່ນດິນລາວ, ບໍ່ວ່າຈະຍ້າຍໄປຢູ່ທາງຕ່າງປະເທດເນາະ, ຂໍສະແດງຄວາມເຄົາລົບ ແລະ ນັບຖື. ຄລິບວິດີໂອນີ້ມີຄລິບວິດີໂອຕອນທີ່ລາວເຮົາເນາະ ຈັດງານວັນຊາດຄົບຮອບ 50 ປີຢ່າງຍິ່ງໃຫຍ່, ກໍມີການເຊື້ອເຊີນເອົາຍາດຄະນະວົງຄົນລາວທົ່ວໂລກ ກັບຄືນມາຢຽບພື້ນແຜ່ນດິນແມ່ອີກຄັ້ງໜຶ່ງ ຫຼັງຈາກທີ່ຕົນເອງຈາກໄປເປັນໄລຍະເວລາເກືອບ 30-40 ປີ, ບໍ່ຄິດບໍ່ຝັນວ່າຈະມີໂອກາດໄດ້ມາຢຽບພື້ນແຜ່ນດິນແມ່. ຫຼາຍຄົນມີຄວາມຮູ້ສຶກດີອົກດີໃຈ ຈົນປາບປື້ມໃຈ, ເວົ້າກໍເກືອບເວົ້າອອກມາບໍ່ໄດ້, ນ້ຳຕາຍິງປໍ້. ທັງສາມຊົນຊາດຊົນເຜົ່າ ລາວລຸ່ມ ລາວເທິງ ລາວສູງ ມາພ້ອມກັນໃນຄັ້ງນີ້. ລັດຖະບານລາວຈັດເຕັມຕ້ອນຮັບ ເຮັດໃຫ້ເພິ່ງພໍໃຈທີ່ສຸດ. ບັນຍາກາດຈະເປັນແນວໃດນັ້ນ ໃຫ້ທຸກຄົນໄປຊົມຄລິບວິດີໂອເຫຼົ່ານີ້ສາກ່ອນ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ມາຈາກອັນນ່າ ຊາຄຣາເມນໂຕ ອັນລັດຄາລິຟໍເນຍເນາະ, ມາຈາກສະຫະລັດອາເມລິກາເດີ. ນີ້ຄືອັນແຟນສາວ ແລະ ອັນມາສອງຄົນ ແລະ ອັນມາໃນອົງກອນອັນນ່າ Union Friendship ໜຶ່ງເບິດ ແຕ່ວ່າມາ ອັນນ່າ ຮັກວັນເກີດນີ້ແຫຼະ ເປັນອັນນ່າ ເປັນຕົວຕົ້ນເນາະ ທີ່ເປັນກ່ອນທີ່ເຮົາມາເບິ່ງງານວັນນີ້ຫັ້ນນະ. ແລ້ວກໍເຮົາຮູ້ສຶກວ່າຂອບໃຈຫຼາຍໆ ແຫຼະ ພວກອັນນ່າ ທາງລັດຖະບານລາວເນາະ ໃຫ້ຄວາມອັນນ່າ ຕ້ອນຮັບຢ່າງດີ ແລ້ວກໍອັນນ່າ ໄດ້ມີໂອກາດມາອັນນ່າ ຢ້ຽມຢາມອັນນ່າ ຮັກວັນເກີດທີ່ນີ້ ຖືວ່າເປັນອັນນ່າ ໂອກາດທອງແທ້ໆແລ້ວ. ຂອບໃຈຫຼາຍໆເດີ. ເອົາ ໝົດເທົ່ານີ້ແຫຼະ ຜູ້ເວົ້າເທົ່າໃດ ຂອບໃຈແຫຼະ ຂອບໃຈແຫຼະ. ເອົາ ໂອເຄ ແລ້ວກໍບອກໄດ້ຄວາມດຽວ ມີແຕ່ວ່າອັນນ່າ ຄວາມຮັກບ້ານເກີດຂອງເຮົານີ້ມັນຊິບໍ່ສິ້ນສຸດຈັກເທື່ອ. ແມ່ນວ່າເຮົາຊິໄປດົນປານໃດ ຊິໄປຢູ່ໃສກໍຢ່າ ແຕ່ວ່າໃນຄວາມຄິດ ໃນຄວາມຝັນຂອງເຮົາຫັ້ນນະ ມັນຢາກກັບຄືນມາບ້ານເກົ່າເຮົາຢູ່ຕະຫຼອດ. ໂອເຄ ທີ່ດີໃຈ ດີໃຈ ໂດຍສະເພາະທີ່ມາເຫັນອັນພີ່ນ້ອງເຮົາຢູ່ນີ້ ມີຄວາມມ່ວນຊື່ນ ສອງມາໂດຍຊົນຊາດຊົນເຜົ່າເຮົາ ບໍ່ວ່າຈະແມ່ນລາວລຸ່ມ ລາວເທິງ ລາວສູງ ລາວລຸ່ມ ມີຄວາມສາມັກຄີກັນທີ່ສຸດຢູ່ນີ້ ທັງໝົດແມ່ນລາວອັນດຽວກັນ. ຖືວ່າຕົວນີ້ມັນມີຄວາມສຳຄັນທີ່ສຸດ ໂດຍສະເພາະທີ່ວ່າໃສ່ເສື້ອຢູ່ນີ້ ມັນເຮົາວ່າຮັກບ້ານເກີດເນາະ. ຄຳວ່າຮັກບ້ານເກີດ ໝາຍຄວາມວ່າເຮົາຈະເປັນຄົນຫຍັງກໍຢ່າ ແຕ່ເຮົາເກີດຢູ່ໃນແຜ່ນດິນພື້ນນີ້ ມັນເປັນແຜ່ນດິນແມ່ຂອງເຮົາ. ເຮົາຊິເປັນອີ່ຫຍັງກໍຢ່າ ແຕ່ວ່າເຮົາເກີດຢູ່ນີ້ ແຜ່ນດິນແມ່ຂອງເຮົານີ້ ເຮົາຮັກ ບ່ອນທີ່ເຮົາ ບ່ອນຝັງສາຍແຮ່ ບ້ານແພສາຍບືເຮົານະ. ສະນັ້ນຈຶ່ງວ່າມີຄວາມພູມໃຈຫຼາຍ. ໄປຢູ່ອາເມລິກາກໍໄດ້ແຕ່ 1981 ຈົນຮອດເທົ່ານີ້ ຮູ້ສຶກວ່າບໍ່ໜ້າເຊື່ອວ່າຈະມີແນວນີ້ເກີດຂຶ້ນນະ. ພູມໃຈທີ່ເກີດ ທີ່ວ່າມາຢ້ຽມຢາມ ກໍມາຫຼາຍຄັ້ງຫຼາຍຄາວ ແຕ່ບໍ່ໄດ້ມາແບບນີ້ ແບບທາງການ ບໍ່ໄດ້ມາ. ເປັນຈັ່ງໃດມາເຫັນບ້ານເກີດເຮົາເປັນຈັ່ງໃດດຽວນີ້ ແຕ່ກີ້ກັບປັດຈຸບັນມັນເປັນຈັ່ງໃດ? ມັນກໍໄປປັບປຸງຂຶ້ນເມືອໜ້າເນາະ ເຮົາກໍດີໃຈ ແລະກໍເປັນສິ່ງທີ່ເຮົາຄິດໄວ້ກ່ອນແລ້ວ ບ້ານເຮົາຕ້ອງປ່ຽນ ຕ້ອງມີນະໂຍບາຍສຳລັບຄົນລາວທີ່ຢູ່ຕ່າງປະເທດ ໃຫ້ໄດ້ມາຢູ່ບ້ານເກີດເມືອງນອນຂອງເຮົາອີກ ໃນເມື່ອບັ້ນທ້າຍຂອງຊີວິດ ກໍຫວນຄືນມາບ້ານເຮົາເນາະ ບ້ານຝັງສາຍແຮ່ແພສາຍບືຢູ່ນີ້ ບໍ່ເຄີຍລືມ. ກໍພູມໃຈທີ່ວ່າມີຄະນະເພິ່ນຕັ້ງວ່າ ຮັກແຜ່ນດິນແມ່ ຫຼືວ່າຮັກບ້ານເກີດ. ໂອ້ ສຸດຍອດ ຖືກໃຈຂະໜາດເລີຍ ເຮົາກໍເລີຍຮ່ວມມານຳເພິ່ນ. ໂອ້ ສະບາຍເລີ ສະບາຍດີ ສະບາຍດີ ສະບາຍເລີ. ໂອເຄ ໂອເອງ ກະເມືອກອນກະມຸ ຫັນຕຸກະມຸ ກອນໂອຍາຕາ ເມືອງຊີແອດເທິລ ລັດວໍຊິງຕັນສະເຕດນະ ຕາອາເມລິກາ. ແຕ່ໂອກາຍກິວເລີສັນເຍືອມ ຈະວ່າກາຍຮອດບ້ານເກີດເມືອງນອນ ປະເທດລາວ. ແຕ່ວ່າໂອກະເມືອກອນກະມຸ ກະມຸ ທາງຫຼວງນ້ຳທາ ບໍ່ແກ້ວນັ້ນລະ. ແຕ່ລະເມືອແຖມ ໂອ້ ເລີເຍືອມ ທີ່ວ່າກາຍ ກີກໍກາຍຫຼາຍຄັ້ງຫຼາຍທີ ແຕ່ວ່າຄັ້ງກີ ໂອກາດໄດ້ກາຍສະເຫຼີມສະຫຼອງ 50 ປີ ເມືອງປະຫວັດສາດ ອັນນຳພໍສົມຄວນ ຍິ່ງໃຫຍ່ອະລັງການ ແລ້ວກໍ I'm very proud to be ຂະມຸ ຄົນຂະມຸ. ໂອ້ ກາຍນີ້ ຄັນສົມທຽບປີ 2007 ຄັ້ງແລກ ແຕ່ກາຍຈະຍັງເຍີະນະ ຄັ້ງກີ້ນີ້ ກົງກາງອີ ຮຸ່ງເຮືອງສີວິໄລ ກ້າວໜ້າຂະຫຍາຍແທ້ ຢູ່ແຕ່ລະເພິ່ນ ລຽງອອ ຢູ່ແຕ່ລະຫຼາຍບ່ອນນີ້ ຄວາມກ້າວໜ້າ. ໂອ້ ກະນີ້ເມື່ອຄວາມໃນຕົວເອງ ແລ້ວກະຫຼາຍໆຄົນນີ້ ອີເກີດຢາກລາວ ລາວໂລຍນະຫານ ໂອ້ ນ້ອງຈຸກາຍຫານເມືອງລາວ ພວກຄົນຂະມຸອີນີ້ນະ ກະນີ້ຄວາມພູມໃຈຂອງເຕນະ ຫວັງວ່າທຸກຄົນກໍຈະເໝືອນເຍາະນະ ເໝືອນເຍາະ ອັນນະ ອີຈະຊອກເພື່ອນເມືອບ້ານເກີດເມືອງນອນ ກາຍຫານໄປຍົງຫາ ກາຍຫານຕະຫຼາດຍົງບ້ານມາ. ໂອ້ ສະເອງເຕັມທີ່. ກາ ຢາຕາ ຝຣັ່ງ ຢາທົ່ວໂລກເນາະ ໂອເບີຄຳພຸຍ ມະນີແສງ ໂອເບີກຳມະການດາລາສັງສານປະຈຳອາເມລິກາ ກໍເລີຍເຍືອມທີ່ວ່າເຕົ້າລວມຄົນລາວ ຄົນທຸກໆຊົນຊາດຊົນເຜົ່າທົ່ວໂລກ ຮອດເມືອງລາວທ່າກີ ເພາະວ່າສະເຫຼີມສະຫຼອງເມື່ອວັນປະຫວັດສາດຂອງ 50 ປີເນາະ ແລ້ວກໍເລີຍເຍືອມທາງລັດຖະບານລາວ ແລ້ວກໍຕ້ອນຮັບພວກຄະນະ ແຕ່ວ່າຮອດທ່າກີນີ້ກໍ ໂອ້ ຢ່າງສົມກຽດ ແລະ ສັກສີ ມື້ກໍເລີຍເຍືອມເລີຍຜູ້ສຸຄົນເດີ ແລະ ໂອ້ ກໍຂອບໃຈ ຖ້າມື້ເອົາເຄີຍຮອດຕາເມືອງລາວ ກໍພະຍາຍາມຮອດດ້ອມ 10 ປາກວ່າບໍ່ທໍ່ຕາເຫັນ ອັນບໍ່ຮອດດ້ອມວ່າເມືອງລາວອີອາການພັດທະນາແບບມື້ ຕະມື້ ໂຄງການຕະມື້ ອັນບໍ່ພະຍາຍາມຮອດເດີ ແຕ່ວ່າ ເອົາ ຖ້າເຊື່ອຟັງຄວາມແບບທີ່ວ່າເມື່ອຢູທູບບໍ່ ແບບທີ່ອັນເລີດ ອັນບໍ່ຮອດດ້ອມດ້ວຍຕົນເອງນະ. ອີກາທ່າກີກໍ ອີກາປະມານ 400 ປາຍຄົນເດີທົ່ວໂລກນະ ຄົນລາວອາເມລິກາປະມານ 80 ປາຍທ່ານຮອດທ່າກີນະ ແລ້ວກະມຸອີກາສຸລິສັກ ໂອ້ ເມື່ອຜູ້ຕາງໜ້າກະມຸນະ ໂອ້ ກໍເລີຍເຍືອມທີ່ວ່າທາງລັດຖະບານລາວເນາະ ອັນກຽດພິເສດ ໂດຍສະເພາະແມ່ນຄົນອີຄົນເຜົ່າອີນີ້ລະນະ ແລະ ຄົນເຜົ່າອີກໍ ຜູ້ນຳກໍອາດຢາກກະມຸອີສ່ວນຫຼາຍນະ ທາງເຈົ້າເມືອງເຈົ້າແຂວງພັດຂັນນຳກໍກະມຸອີສ່ວນຫຼາຍ. ເຫັນບໍ່ ທຸກຄົນຮູ້ສຶກເປັນແນວໃດແດ່? ມີທັງອ້າຍນ້ອງມົ້ງ ອ້າຍນ້ອງລາວກາງຂອງພວກເຮົາ ແລ້ວກະອ້າຍນ້ອງລາວລຸ່ມຂອງພວກເຮົາ ຮວມຕົວກັນມາ ແລະ ຄົນທີ່ຈະມາຢຽບຜືນແຜ່ນດິນແມ່ອີກຄັ້ງໜຶ່ງນີ້ ບໍ່ແມ່ນວ່າລັດຖະບານລາວປະກາດແລ້ວໃຜກໍຊິສະໝັກມາໄດ້ໃດ. ໂຄງການນີ້ຄືໂຄງການຮັກແຜ່ນດິນແມ່. ຄົນທີ່ຈະມາໄດ້ ອັນທີໜຶ່ງ ຕ້ອງສ້າງຄຸນງາມຄວາມດີ ແລ້ວກໍເຄີຍໄປມາຫາສູ່ກັນ ບາງຄົນກໍເຄີຍມາຫຼາຍຮອບຫຼາຍຕ່າວແລ້ວ ບາງຄົນກໍຍັງບໍ່ເຄີຍມານະເນາະ ແຕ່ໄປເບິ່ງປະຫວັດແລ້ວ ຮັກຫອມບ້ານເກີດແທ້. ອັນນີ້ກໍຖືວ່າເປັນເລື່ອງລາວດີໆເນາະ ເລື່ອງລາວດີໆ ໃນງານວັນຊາດລາວຄົບຮອບ 50 ປີ ພີ່ນ້ອງຮ່ວມຊາດທົ່ວໂລກ ກະເຂົ້າມາຮ່ວມ ແລ້ວກະມີຄວາມຮູ້ສຶກດີອົກດີໃຈ ບໍ່ຄິດບໍ່ຝັນວ່າບ້ານເຮົາຈະພັດທະນາໄວປານນີ້ ວ່າຊັ້ນເດ. ເອົາ ສຳລັບຄລິບນີ້ກໍໜ້າຈະຂໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນ. ສະບາຍດີ.